ສາຍໜຶ່ງມັນຂີດສີຂາວ ແລ້ວສາຍໜຶ່ງແບບນີ້ ເຂົ້າບໍ່ຫຼາຍເນາະ ຊາກໄດ້ຢູ່ 1.9 ມິລລີແອມ ຖ້າໃຊ້ຕົວ 20 ໂວນນີ້ເດ້ 5.1. ສະບາຍດີ ໃຜທີ່ມີກ້ອງຫົວຮັບສັນຍານຂອງຈານດາວທຽມທີ່ມັນເປ ມັນເພແລ້ວໃຊ້ບໍ່ໄດ້ ຫຼືວ່າມັນຮັບສັນຍານບໍ່ໄດ້ ຢ່າຖິ້ມ ຈະເປັນຂອງລຸ້ນໃດກໍຢ່າເນາະ ຫຼືເປັນຂອງລາວຂອງໄທກໍໄດ້ ເຮົາສາມາດມາດັດແປງ ຫຼືວ່າ DIY ເປັນຢ່າງອື່ນໄດ້ ເຮັດຫົວໂຕນີ້ໃຫ້ເປັນໂຕຊາກໝໍ້ໄຟໄດ້ ຊາກລະບົບ 12 ໂວນໄດ້ ຫຼືເອົາໄປໄຕ່ດອກໄຟທີ່ມີແຮງດັນບໍ່ເກີນ 2 ໂວນໄດ້. ຖ້າເຮົາຈະໄປຊື້ຫົວຊາກໂຕໃໝ່ນີ້ ມັນລາຄາກໍແພງ ເອົາໂຕເພມາດັດແປງເອົາເປັນໂຕຊາກໝໍ້ໄຟ 12 ໂວນໄດ້. ມາເບິ່ງກັນວ່າເຮົາຊິເຮັດແນວໃດ. ຫຼັງຈາກທີ່ແກະອອກມາແລ້ວ ໃຫ້ສັງເກດເບິ່ງສາຍໄຟຕໍ່ມາຈາກໄຟ 220 ຕໍ່ມານີ້ 220 ມັນຈະມີສາຍໂຕໜຶ່ງຕໍ່ແຜ່ນບອດຈາກໂຕນີ້ ອັນນີ້ເປັນຜັງ AC ຕໍ່ມາໂຕນີ້ ບອດໂຕນີ້ຈະເປັນຜັງ DC ໄຟທີ່ອອກມາຈາກໂຕນີ້ຈະເປັນ DC ອອກມານີ້ ແລ້ວມາເຂົ້າແຜ່ນບອດຂອງ DC ນີ້ ແລ້ວເຮົາໃຫ້ສັງເກດ ຂ້ອຍຈະແກະໃຫ້ເບິ່ງນະ ມັນຈະມີຕົວເລກຂຽນຢູ່ນີ້ ໃຫ້ສັງເກດເບິ່ງຕົວເລກໂຕນີ້ ຄື 3.3 ໂວນຈະເປັນສາຍສີດຳນີ້ເນາະ ຕົວ G ຈະສາຍຕໍ່ມາ 20 ໂວນນີ້ເປັນສາຍຕໍ່ມາ 15 ໂວນນີ້ເປັນສາຍສຸດທ້າຍນີ້ ເຮົາຈະຊາກໝໍ້ໄຟໂຕສາຍ 15 ໂວນ ໂຕ 20 ໂວນນີ້ຊາກໄດ້ບໍ່? ກໍຊາກໄດ້ ແຕ່ວ່າເຮັດໃຫ້ໝໍ້ໄຟຮ້ອນ ຈະເອົາແຕ່ສາຍ G ກັບສາຍ 15 ໂວນນີ້ ແລ້ວເຮົາມາແທກເບິ່ງວ່າແມ່ນໄຟແທ້ບໍ່? ເສຍບໄຟ ຫຼັງຈາກເສຍບໄຟແລ້ວ ໄຟຈະເຂົ້າມາໂຕນີ້ ແລ້ວແທກເບິ່ງມັນຈະອອກຈາກກີ່ໂວນ ເອົາຕົວສີດຳນີ້ໃສ່ຕົວ G ເນາະ ຕົວ G ມັນຈະຢູ່ເສັ້ນຕໍ່ຂອງສາຍດຳນີ້ ເອີ້ນວ່າເສັ້ນລົບ ຫຼືວ່າສາຍກາວ ແລ້ວແຕ່ເຂົາຈະເອີ້ນ. ບັດນີ້ເຮົາກໍຕໍ່ເອົາສາຍໄຟມາຕໍ່ພວກນີ້ ຂ້ອຍໄດ້ສາຍໄຟນີ້ມາ ເອົາມາຕໍ່ ພໍດີໄດ້ສີ່ເສັ້ນ ອັນນີ້ກໍມີສີ່ເສັ້ນ ຂ້ອຍຈະບໍ່ຕັດຂາດ ຂ້ອຍຈະຕໍ່ເອົາຢູ່ນີ້ເລີຍ ເພື່ອໃຫ້ຕົວນີ້ມາສຽບບ່ອນນີ້ ບັດເວລາເຮົາສຽບ ເຮົາຈະຄ່ອຍຮູ້ວ່າໄຟເຂົ້າ ຫຼືໄຟບໍ່ເຂົ້າ. ເສັ້ນສີດຳນີ້ຂ້ອຍຕໍ່ເປັນຕົວ G ເສັ້ນສີແດງຈະຕໍ່ເປັນໂຕ 20 ໂວນ ສ່ວນເສັ້ນສີຟ້າຂ້ອຍຈະຕໍ່ເປັນ 3 ໂວນ ແຕ່ວ່າສ່ວນຫຼາຍກໍໃຊ້ບໍ່ໄດ້ແລ້ວ ແຕ່ໃຊ້ດອກໄຟໄດ້ ເອົາໄປຢາມດອກໄຟໄດ້. ຫຼັງຈາກເຮົາຕໍ່ເປັນແບບນີ້ເນາະ ຂ້ອຍຈະບໍ່ຕັດສາຍເລີຍ ເພື່ອໃຫ້ເອົາຕົວນີ້ມາສຽບທີ່ນີ້ ເພື່ອໃຫ້ກະແສມາຈ່າຍແຜ່ນບອດຕົວນີ້ ແລ້ວໃຫ້ມັນມາສະແດງໄຟຕົວນີ້ ເພື່ອເວລາເຮົາສຽບ ປັກສຽບ ໄຟມັນສະແດງຂຶ້ນນີ້ ສະແດງວ່າໄຟມັນເຂົ້າມາ ຕົວນີ້ ຫຼືຊິເອົາອອກທີ່ອອກກໍໄດ້ ແລ້ວສອດອອກມານີ້ເລີຍ. ນີ້ເຮົາດັດເອົາ ຫຼັງຈາກເຮົາກໍໄດ້ມາສຳເລັດເນາະ. ອັນນີ້ເຮົາມາແທກເບິ່ງເນາະ ມັນຈະໄດ້ກະແສໄຟຕາມເຮົາດັດແປງມາແລ້ວບໍ່? ສຽບໄຟຂຶ້ນ ຕົວນີ້ໄຟເຂົ້າ ສີດຳນີ້ເປັນສາຍກາວ ຫຼືວ່າສາຍລົບ ສີແດງມາແທກເບິ່ງຈະໄດ້ຈັກໂວນ ໄດ້ 24 24.8 24.7 ສີຂາວ ໂຕ 15 ໂວນ ຕອນນີ້ມັນມີຢູ່ 17.8 ສະແດງວ່າໃຊ້ໄດ້ ຊາກໝໍ້ໄຟໄດ້ ຕອນນີ້ 3.2 ໂວນ ແລ້ວເຮົາມາຊາກໝໍ້ໄຟເບິ່ງມັນຊິໃຊ້ໄດ້ບໍ່? ໝໍ້ໄຟມາທົດລອງເບິ່ງ ອັນນີ້ກໍມັດໃສ່ເບື້ອງລົບ ຫຼືວ່າເຮົາດັດແລ້ວ ເຮົາກໍໄປຊອກຊື້ໂຕຄີບມາໃສ່ກໍໄດ້. ຕອນສຽບໄຟນີ້ ຢ່າໃຫ້ສາຍພວກນີ້ມັນຈຸກັນ ມັນອາດຈະເກີດການຊັອດໄດ້. ນີ້ທົດລອງໃຫ້ເບິ່ງ ຖ້າເຮົາດັດແປງແລ້ວ ເຮົາໄປຊອກໂຕຄີບ ສີຂາວ 18 ໂວນ ເຮົາມາຊາກໃຫ້ ເຮົາເບິ່ງໝໍ້ໄຟມີຈັກໂວນ ແທກເບິ່ງໝໍ້ໄຟມີຈັກໂວນ ຈະຂຶ້ນບໍ່ໂວນ 9.13 ໂວນ. ແລ້ວຖ້າເຮົາຢາກຮູ້ວ່າມັນຈະເຂົ້າຈັກແອມ ເວລາເຮົາຊາກ ແທກເບິ່ງແອມ ປັບໄປທີ່ແອມ ສາຍໜຶ່ງມັນຄີບສີຂາວນີ້ ແລ້ວສາຍໜຶ່ງມັນຄີບ ຊາກໄດ້ຢູ່ 1.9 ມິລລີແອມ ຖ້າໃຊ້ຕົວ 20 ໂວນນີ້ເດ້ 0.4 ແອມ. ເຮົາລອງປະໄວ້ຈັກຊົ່ວໂມງໜຶ່ງວ່າມັນຊາກໄດ້ແທ້ບໍ່. ເຮົາໃຊ້ໂຕ 15 ໂວນນີ້ຊາກໄວ້ປະມານ 10 ນາທີ ແລ້ວມາແທກເບິ່ງມັນຈະຂຶ້ນ ຊາກບາດດຽວຍັງຂຶ້ນເລີຍ. ຫຼາຍຄົນວ່າເອົາ 18 ໂວນຊາກ 12 ໂວນໄດ້ບໍ່? ເພາະວ່າກະແສທົ່ວໄປໃນການຊາກໝໍ້ໄຟ 12 ໂວນ ຄືໄຟທີ່ຈາກໂຕຊາກມາຫາໂຕຮັບ ໂຕຊາກຕ້ອງໃຫຍ່ກວ່າໂຕຮັບນີ້ 1.5 ເທົ່າ ຫຼືເອົາ 12 ຄູນໃຫ້ 1.5 ເທົ່າ ກໍເທົ່າກັບ 18. ໝາຍຄວາມວ່າ ຖ້າເຮົາຈະປ້ອນໄຟຈາກໜ່ວຍໜຶ່ງມາອີກໜ່ວຍໜຶ່ງນີ້ ໜ່ວຍທີ່ສົ່ງມາຫາໜ່ວຍຮັບ ໜ່ວຍສົ່ງຕ້ອງມີກຳລັງໄຟລື່ນໜ່ວຍຮັບນີ້ 1.5 ເທົ່າ. ອັນນີ້ຄືດອກໄຟທີ່ຂ້ອຍດັດແປງ ເບິ່ງວ່າມັນສາມາດໄຕ່ໄຟໄດ້ບໍ່. ກໍຈະ 15 ໂວນ ເອົາໄປໄຕ່ໄຟໄດ້ ໃຊ້ໝໍ້ໄຟໄດ້. ຕອນນີ້ເຮົາກໍໄດ້ໝໍ້ຊາກຂອງໝໍ້ໄຟທີ່ບໍ່ຕ້ອງໄປຊື້ເລີຍກໍໄດ້ ສາມາດຊາກໝໍ້ໄຟໄດ້. ເບິ່ງຄລິບນີ້ແລ້ວກໍກົດໄລກົດແຊນະ ກົດຕິດຕາມ.